ຝົນຕົກແຫຼະ. ເຖົ້າໄບ ເຖົ້າໄອ ເຖົ້ານ້ຳ ມາຫາແມ່ແດ່ ຊື້ເປັດ ເປັດລາວນ້ຳບໍ່ ເຖົ້າໄບ ເຖົ້າໄອ ເຖົ້ານ້ຳເນາະ ປະຊາສຳພັນຫາ ມາຫາແມ່ ຈຸດຖາມໄຊ ຢູ່ທາງຄະນະທີມງານພາກເຮືອເຮົາເນາະ ຖ້າໄດ້ຍິນສຽງແລ້ວ ມາຫາແມ່ ແມ່ເປັດ ແມ່ເປັດ ຈັກໜ່ອຍກໍຊິມີແມ່ຫ່ານຕາມມາດອກ. ເອົາແມ່ເປັດກ່ອນ ທີ່ຄ່ຳໆນີ້ ແມ່ອຶ ແມ່ອຶ່ງ ແມ່ກົບ ກໍຊິຫຼາຍໆເຂົ້າມາອີກເດ້ ບັດຊິເມືອ ສາລະພັດແມ່ ແຕ່ເຊົ້າມານີ້ກໍ ໂອ້ຍ ຫຼາຍຄູ່ຢູ່ໃດ ສຳລັບແມ່ຫຼົງລູກ ລູກຫຼົງແມ່ ອັນພິເສດມີຮອດເມຍຫຼົງຜົວ ຜົວຫຼົງເມຍອີກ ໂອ້ຍ ແຮງນະ ຂ້ອຍຢ້ານເປັນຕົວນັ້ນແຫຼະ ເມຍຫຼົງຜົວ ຜົວຫຼົງເມຍນີ້ ແຮງຊິໜັກກວ່າລູກຫຼົງແມ່. ເອົາ ຕອນນີ້ເນາະ ດຽວໄປທາງຂຶ້ນໄປ ກໍສັງເກດເຫັນໄດ້ວ່າເຮືອທັງສອງລຳເຂົ້າຈັບທຸ່ນກັນແລ້ວ ບັດນີ້ເນາະ ເປັນເຮືອນອນຢູ່ໃນຖ້ຽວທີ 26 ຂອງຕາຕະລາງການແຂ່ງຂັນ ປະເພດ 33 ສີພາຍປະເພນີຊາຍ ເຮືອບ້ານພະນິງຈັບສະຫຼາກແລ້ວນ້ຳໄດ້ທາງຝັ່ງປາກເຊ ແກ້ງຊັນເນາະ ຢູ່ທາງຝັ່ງບ້ານທ່າຫີນ. ຕອນນີ້ກຳລັງຈຶ້ງ ກຳລັງເຈາະກັນຢູ່ພີ່ນ້ອງເນາະ ລໍສັນຍານຈາກທາງຄະນະກຳມະການ. ແລ້ວນາຍຫົວກໍຊິສັ່ງພາຍ ນາຍທ້າຍກໍຊິສັ່ງລຸຍ ອອກມາແບບບໍ່ຢັບບໍ່ຢັ້ງພີ່ນ້ອງ ໃສ່ກັນເຕັມສະປີດ. ກໍຖືວ່າຕ່າງຝ່າຍຕ່າງຊ້ອມມາດີ ລະຫວ່າງແກ້ງຊັນຢູ່ຝັ່ງທ່າຫີນ ແລະ ພະລິງຢູ່ຝັ່ງຖາມໄຊ. ເວົ້າຍາກແຕ່ຈະໜັງສີແດງ ຫຼືວ່າຝັ່ງປາກເຊ ເພາະວ່າມັນສອງຝັ່ງ ຝັ່ງເຊໂດນເນາະ ຝັ່ງທາງນີ້ເພິ່ນວ່າຝັ່ງປາກເຊ ຝັ່ງນັ້ນທ່າຫີນ. ເອົາແນວນັ້ນເນາະ. ແລ້ວກໍຢ່າໃຫ້ໂຕນ້ອຍເຮຍກໍແລ້ວກັນ ມັນຊິເປັນທ່າອື່ນ. ແນ່ ລູກສາວຂ້ອຍມາອີກແລ້ວ. ໂອ້ຍ ຍ້ອງບໍ່ໄດ້ເດ້ ລູກສາວຂ້ອຍນີ້ຍ້ອງບໍ່ໄດ້ຂຶ້ນໜ້າ. ມາ ເວລາມາຈັກໂບກນະ. ເອົາຈັກໂບກສອງໂບກ ໂບກ ຈະໄດ້ລຽນໄດ້ໄຫຼ. ໂບກ. ຕອນນີ້ຍັງຂາແຂງຄໍແຂງຢູ່. ຈັກໜ່ອຍຊິແລງໆມາກະຊິອ່ອນທັງໝົດເລີຍນະ. ຄໍກະຊິອ່ອນ ຂາກະຊິອ່ອນ. ເອົາ ພີ່ນ້ອງທ່ານຜູ້ຟັງ ຟັງສຽງຖ່າຍທອດສົດຢູ່ທາງບ້ານ ໂອ້ຍ ເປັນຫຍັງເນາະ ໂອ້ ເຂົາຄືເວົ້າເປັນໂບກ ເຂົາວ່າ ໂບກນ້ຳນີ້ແຫຼະ ນ້ຳດື່ມນ້ຳເຢັນ ພີ່ນ້ອງ ພໍໄດ້ລອງຄໍ. ເພາະວ່າໂຄສົກບໍ່ກິນເຫຼົ້າກິນເບຍໄດ້ ມຸດເອົາເຂົ້າພັນສາ ແຕ່ວ່າອອກພັນສາແລ້ວກໍຍັງບໍ່ທັນໄດ້ຊີມຢູ່. ຢ້ານມັນຜິດຂອງຮັກສາ ໄດ້ບົນບານສານກ່າວໄວ້ແລ້ວບໍ່ໄດ້ເດ້ ຢ້ານເງິນຕາບໍ່ເຫັນເດ້ ຈານເອີຍ. ເອົາ ກຽມ ພຽບ ຕຸນແລ້ວ ແຕ່ຍັງບໍ່ທັນໄດ້ລົງໄມ້ພາຍ ສະແດງວ່າຍັງບໍ່ທັນພ້ອມ ປ່ອຍບໍ່ທັນໄດ້. ແມ່ນແລ້ວ ກະຖືວ່າຕ່າງຝ່າຍ ຕ່າງກະຍັງບໍ່ທັນພ້ອມເທື່ອ. ຄະນະກຳມະການຈຸດປ່ອຍເຮົາກໍຕ້ອງໄດ້ເອກະພາບ. ແມ່ນແລ້ວ. ມີຄວາມຍຸຕິທຳ. ແມ່ນ. ກາຍໜ້ອຍໜຶ່ງກໍບໍ່ໄດ້ ເກີນໜ້ອຍນີ້ ສ່ຳເສັ້ນຜົມນີ້ກໍຍັງວ່າບໍ່ຢາກໄດ້ໃດ ບໍ່ໄດ້ໃດ ຫຼືວ່າຫົວທຽບຫົວ ທ້າຍທຽບທ້າຍແລ້ວຕອນນີ້. ພຽງກິດແບບໃດ. ເອົາລະ ນິ່ງແລ້ວຫຼືຍັງ? ຍັງບໍ່ທັນນິ່ງ ຕ້ອງ ກັບພະຍາຍາມກັ້ນໃຈໄວ້ກ່ອນ ຢ່າຟ້າວຫາຍໃຈ ເພື່ອມາຮອດຈັ່ງຫາຍໃຈບາດດຽວ. ໂອ້ ຊິບໍ່ໃຈຂາດກາງສະໜາມຊະບໍ? ບໍ່ເປັນຫຍັງແທ້ ໂຮງໝໍແຂວງເຮົາຢູ່ໃກ້ໆຢູ່ ສາວແພດເຮົາລໍຖ້າ. ຢ້ານມັນໄປບໍ່ທັນກັນຕິ. ຜູ້ໃດຊິເປັນລົມ ຜູ້ໃດຂາດຢາດົມຢາໝ່ອງ ຖືວ່າເພິ່ນໃຫ້ບໍລິການ 24 ຊົ່ວໂມງ. ແມ່ນ. ຖືວ່າເອົາອົກເອົາໃຈກອງຊົມກອງເຊຍ. ເພາະວ່າມີທັງໜ່ວຍພະຍາບານ ໜ່ວຍແພດຈາກກາແດງ ເພິ່ນມາບໍລິການໃນມື້ວານນີ້ພຸ້ນໃດ. ເອົາລະ ຮູ້ສຶກວ່າຄູ່ນີ້ຂ້ອນຂ້າງຊິປ່ອຍຍາກແດ່ຈັກໜ່ອຍພີ່ນ້ອງເອີຍ. ເຮືອທັງສອງລຳອາດຊິມີຄວາມຮ້ອນຄວາມໄຫຼ ເຮັດໃຫ້ເຮືອນີ້ບໍ່ນິ່ງ ກໍເລີຍຄະນະກຳມະການກໍບໍ່ສາມາດປ່ອຍອອກໄດ້ເນາະ. ທັງນີ້ແລະທັງນັ້ນ ເຮົາກໍຕ້ອງໄດ້ປະຕິບັດເວລານຳກັນພີ່ນ້ອງເນາະ ເພາະວ່າມັນຈະແກ່ຍາວ. ຫາລາງເທື່ອກໍບໍ່ແມ່ນວ່າຕັ້ງໃຈກົດເນາະ ພວກເວລາ ໄປໆ ຈັກໜ່ອຍ. ນຳຂອງທາງດ້ານແກ້ງສັນຢູ່ທາງຝັ່ງບ້ານທ່າຫີນ ແລະກະພີ່ນ້ອງທາງຝັ່ງລິງ ຝັ່ງລິງກະຢູ່ທາງຝັ່ງປາກເຊ ອອກຈາກຈຸດປ່ອຍມາແລ້ວປະມານເກືອບ 150 ແມັດ ພີ່ນ້ອງ ໄງງົມມາແລ້ວ ນ້ຳແລ້ວກໍນ້ອງອອກເປັນພົ່ນກະຈຸກກະເຈີຍອອກມາແລ້ວ ພີ່ນ້ອງເອີຍ ຈັບຕະໝອງຕ້ອງຕະໝອງນຳກັນ ຜູ້ໃດຊິເປັນໜຶ່ງ ຜູ້ໃດຊິເປັນສອງ. ເອົາແລ້ວ ເອົາແລ້ວ ຕອນນີ້ເລີ່ມ ໃສ່ແກ່ໜຶ່ງ ດຶງແກ່ສອງ ຕອກແກ່ສາມ ຕັດແກ່ສີ່ ແກ່ຫ້າ ລາກແກ່ຫົກ ຕອກໃສ່ແກ່ເຈັດ ແກ່ແປດ ຮອດແກ່ເກົ້າ ເອົາບໍ່ໄດ້ແລ້ວ ຕອນນີ້ດຶງບໍ່ອອກ ບອກບໍ່ຖືກ ລະຫວ່າງສອງເຮືອ ສອງລຳ ສອງຄະນະ ລະຫວ່າງແກ່ສັງຢູ່ຝັ່ງທ່າຫີນ ພະນິນຢູ່ຝັ່ງປາກເຊ ນະຄອນປາກເຊ ທັງສອງຝັ່ງ ຕອນນີ້ເບິ່ງຢູ່ນີ້ ສາຍຕາວ່າ ພະນິນ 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 ນຳທີມງານເລັກນ້ອຍເຖິງປານກາງ ຈະໜີລອດປອດໄພໃນເມື່ອແກ່ສັງເລີ່ມຈີ້ ຈີ້ ຈີ້ ແກ່ສັງຂອງແລ້ວນະ ຕອນນີ້ກຳລັງໄລ່ຈີ້ ໄລ່ຈີ້ ໄລ່ບຽດກັບທາງດ້ານພະນິນ ພະນິນກໍບໍ່ຍອມ ບໍ່ຍອມແລ້ວ ພີ່ນ້ອງ ໜີຢ່າງດຽວ ໄປບັງບັງບັງແລ້ວ ຕ້ອງສັງໄປຢ່າງດຽວ ເຈົ້າ ຊິໄປໃສ ພະນິນເອີຍ ເຈົ້າຊິໄປໃສ ຕອນນີ້ແກ່ສັງເລີ່ມພິກ ພິກ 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 ເບິ່ງນະ ແຮງຈະຫຼົງເຫຼືອເຂົ້າເສັ້ນໄຊແລ້ວ ຕອນນີ້ ຕອນນີ້ເລີ່ມ ເລີ່ມ ເກຍເລີ່ມຖອຍ ເກຍເລີ່ມຖອຍ ພະນິນເລີ່ມຈີ້ ພະນິນເລີ່ມໜີ ໜີໄດ້ຫຼືບໍ່ ຕອນນີ້ເລີ່ມ ເລີ່ມເຕາະ ເຕາະ ເຕາະກັນເຂົ້າມາ ເຕາະ ເຕາະກັນເຂົ້າມາ ຖ້າໄປແລ້ວ ພະນິນເອີຍ ຕອນນີ້ເຈົ້າຊິໄປໃສ ແກ່ສັງວ່າ ຖ້າໄປກ່ອນ ມື້ແລງນີ້ ກໍວ່າຊິໄປກິນເບຍເຫຼົ້າ ຫຼືຊິໄປເຮັດກິນນຳກັນຢູ່ ມື້ນີ້ຄືວ່າໜີມາກັນສອງເຮືອແລ້ວ ຕອນນີ້ ໂອ້ຍ ຈີ້ກໍບໍ່ທັນແລ້ວ ເຂົ້າເສັ້ນໄຊ ປາກົດວ່າ